ມື້ນີ້ບໍ່ມີວຽກເນາະ ກວດເຊັກແອໄຟຟ້າໄວ້ ແອໄຟຟ້າໃສ່ 4 ໂວນເດີ. ການຕິດ ການຕໍ່ລະບົບເນາະ ອັນນີ້ແຜງເຢັນ ຕໍ່ນ້ຳຢາ ຕໍ່ນ້ຳຢາກໍມາແລ້ວກໍເຂົ້າແຜງຮ້ອນ ຕົວນີ້ສາຍໄຟຫຼໍ່ລ້ຽງແຜງເຢັນກັບສາຍສັນຍານ ມັນຈະມາຕິດມາກັບແຜງຮ້ອນແລ້ວ ມັນຈະຕິດມາກັບແຜງຮ້ອນແລ້ວ. ຕິດຕັ້ງງ່າຍໆ ຕົວນີ້ສາຍໄຟແຜງຮ້ອນຫາແບັດເຕີຣີ ແບັດເຕີຣີເຮົາ 12 ໂວນ ແຕ່ວ່າເຮົາພ່ວງໃຫ້ເປັນ 24 ຕິດຕັ້ງງ່າຍໆເນາະ ມີແຕ່ຖ້າເຮົາຈະຕິດໃສ່ລົດ ເຮົາກໍມີແຕ່ຕິດແຜງເຢັນນີ້ໃສ່ໃນຫ້ອງຂັບໃດກໍໄດ້ທີ່ເໝາະສົມ ຫຼືທີ່ມັກ ເອົາກະດານ ມັນຈະມີແຖມກະດານມາເນາະ ກະດານໄມ້ຕິດກ່ອນ ແລ້ວກໍຈັ່ງຕິດແຜງເຢັນໃສ່ ແລ້ວກໍຕໍ່ສາຍໄຟແຜງເຢັນໃສ່ ຕໍ່ທໍ່ນ້ຳຢາ ຕໍ່ໄປທາງນອກ ນີ້ແຜງຮ້ອນອອກໄປທາງນອກ ແລ້ວກໍຫັນທໍ່ນ້ຳຢາໃສ່ແຜງຮ້ອນ. ຕົວນີ້ຂັ້ນຕອນດູດອາກາດກ່ອນຊິເຕີມນ້ຳຢາ ແຕ່ວ່າຖ້າຊື້ໂຕເປັນຊຸດຂອງເຮົາແລ້ວ ມັນມີນ້ຳຢາໃນໂຕແລ້ວ ມີແຕ່ດູດອາກາດ ແລ້ວກໍປ່ອຍນ້ຳຢາ ແລ້ວກໍເອົາສາຍໄຟໃສ່ໝໍ້ໄຟ ແລ້ວກໍເປີດເຄື່ອງໄດ້ເລີຍ.